ໃນວັນທີ 28 ກໍລະກົດ 2026 ໂຮງໝໍເສດຖາທິລາດໄດ້ຈັດກິດຈະກຳສົ່ງເສີມສຸຂະພາບ ສະເຫຼີມສະຫຼອງວັນຕັບອັກເສບໂລກປະຈຳປີ 2026 ຂຶ້ນ ພາຍໃຕ້ຫົວຂໍ້ງານສຳມະນາກ່ຽວກັບການອັບເດດການປິ່ນປົວພະຍາດອັກເສບຕັບ ແລະ ໄຂມັນຫຸ້ມຕັບ ເພື່ອເຜີຍແຜ່ແລກປ່ຽນຄວາມຮູ້ກ່ຽວກັບພະຍາດຕັບອັກເສບ ແລະ ໄຂມັນຫຸ້ມຕັບ, ພ້ອມທັງສົ່ງເສີມການຮັກສາຕັບ, ກໍຄືການສົ່ງເສີມສຸຂະພາບໃຫ້ແກ່ພະນັກງານແພດໝໍ, ພະຍາບານ ແລະ ປະຊາຊົນທົ່ວໄປ. ເປັນກຽດເຂົ້າຮ່ວມຂອງທ່ານປະລິນຍາເອກ ດຣ. ບຸນເສີດ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ມີທ່ານ ດຣ. ຫວັງນະຄອນ ດິດຕະພົງ ຜູ້ອຳນວຍການໂຮງໝໍເສດຖາທິລາດ, ທ່ານ ສີຫາ ມະໂນ ບັນນະວົງ ຜູ້ບໍລິຫານສູງສຸດບໍລິສັດວຽງທອງການແພດ ແລະ ການຢາ ນຳເຂົ້າ ແລະ ຈັດຈຳໜ່າຍອຸປະກອນການແພດ, ຢາ ແລະ ອາຫານເສີມ, ມີຕາງໜ້າຈາກກະຊວງສາທາລະນະສຸກ, ກົມປິ່ນປົວ ແລະ ຟື້ນຟູໜ້າທີ່ການ, ກົມອ້ອມຂ້າງກະຊວງ, ຫົວໜ້າ, ຮອງຫົວໜ້າພະແນກ ແລະ ວິຊາການແພດໝໍ, ພະຍາບານ ໂຮງໝໍເສດຖາທິລາດ, ຕະຫຼອດຮອດພໍ່ແມ່ປະຊາຊົນເຂົ້າຮ່ວມ. ສຳລັບກິດຈະກຳສົ່ງເສີມສຸຂະພາບໃນງານວັນຕັບອັກເສບໂລກ ແມ່ນນອນຢູ່ໃນວຽກງານປ້ອງກັນພະຍາດ ແລະ ສົ່ງເສີມສຸຂະພາບ, ໃຫ້ຄວາມສຳຄັນແກ່ການໃຫ້ສຸຂະສຶກສາ, ເນັ້ນຄວາມຮັບຮູ້ຂອງປະຊາຊົນທົ່ວໄປ, ເຊິ່ງທາງກະຊວງສາທາລະນະສຸກໄດ້ເອົາໃຈໃສ່ວຽກງານປ້ອງກັນພະຍາດເປັນຫຼັກ, ໃຫ້ຄວາມສຳຄັນໃນວຽກງານປິ່ນປົວພະຍາດ ແລະ ໃນມື້ນີ້ ທາງໂຮງໝໍເສດຖາທິລາດໄດ້ສຳເລັດການຕິດຕັ້ງ ແລະ ເປີດນຳໃຊ້ເຄື່ອງໄຟໂບສະແກນ ເປັນເຄື່ອງທຳອິດ, ເຊິ່ງເປັນອີກໜຶ່ງບາດກ້າວສຳຄັນໃນການຍົກສູງການບົ່ງມະຕິພະຍາດຕັບ ແລະ ປິ່ນປົວໃຫ້ແກ່ຄົນເຈັບພະຍາດຕັບ ຕາມນະໂຍບາຍ 5 ດີ 1 ພໍໃຈ ຂອງກະຊວງສາທາລະນະສຸກວາງອອກ, ໂດຍໄດ້ອຳນວຍຄວາມສະດວກ ແລະ ຄວາມຊັດເຈນໃນການບົ່ງມະຕິໃຫ້ແກ່ຄົນເຈັບ, ອີກທັງຍັງຫຼຸດຜ່ອນຄວາມເຈັບປວດຈາກການເຈາະຕັບ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງຄົນເຈັບທີ່ນັບມື້ນັບຫຼາຍຂຶ້ນ. ເຈົ້າ ສະບາຍດີ. ຂ້າພະເຈົ້າ ທ່ານໝໍ ສະເຫຼີມຄຸນ ສິລິພັນ ແພດຊ່ຽວຊານກະເພາະລຳໄສ້ ແລະ ຕັບ ຈາກໂຮງໝໍເສດຖາທິລາດ. ມື້ນີ້ເປັນອີກປີໜຶ່ງເນາະ ເປັນປີທີ 3 ທີ່ພວກເຮົາໄດ້ຈັດງານວັນຕັບອັກເສບໂລກ ແລະ ປີນີ້ເຮົາເພີ່ມອີກໜຶ່ງວາລະໂອກາດ ກໍຄືເປັນວັນໄຂມັນຫຸ້ມຕັບເນາະ ເພື່ອໃຫ້ຄົນເຈັບຮູ້ ແລະ ເຂົ້າໃຈເຖິງພາວະກ່ຽວກັບໄວຣັສຕັບອັກເສບ B ໄວຣັສຕັບອັກເສບ C ແລະ ພາວະໄຂມັນຫຸ້ມຕັບທີ່ນັບມື້ນັບຫຼາຍຂຶ້ນ ທີ່ເຮົາກວດພົບເຈີຢູ່ໃນໂຮງໝໍເສດຖາທິລາດເຮົາ ຖືວ່າເປັນເປີເຊັນຈຳນວນຫຼາຍຂຶ້ນ. ເຫັນໄດ້ວ່າເມື່ອເຮົາກວດຄົນເຈັບປານໃດແລ້ວ ເຮົາພົບວ່າພະຍາດເຫຼົ່ານີ້ນະພົບໄດ້ເລື້ອຍໆ. ດັ່ງນັ້ນ ການໃຫ້ສຸຂະສຶກສາ, ການປ້ອງກັນເປັນວິທີທີ່ມີຄວາມສຳຄັນຫຼາຍ. ດັ່ງນັ້ນ ງານກິດຈະກຳວັນຕັບອັກເສບໂລກນີ້ຈຶ່ງຈັດຂຶ້ນມາເພື່ອໃຫ້ສຸຂະສຶກສາ ແລະ ເປັນການບອກໃຫ້ກັບຄົນໄຂ້ຮູ້ກັບການປ້ອງກັນ ເມື່ອເປັນແລ້ວຄວນປະຕິບັດຈັ່ງໃດ, ຮັກສາແນວໃດ. ຈຸດປະສົງຫຼັກແມ່ນເພື່ອປ້ອງກັນ, ເພື່ອໃຫ້ປະຊາຊົນຮັບຮູ້ ແລະ ເຂົ້າໃຈ ແລະ ບໍ່ເກີດການລັງກຽດກັນເກີດຂຶ້ນ. ເຮົາເຫັນວ່າຫຼາຍໆຄັ້ງຄົນເຈັບທີ່ເປັນໄວຣັສຕັບອັກເສບ B ຖືກປະຕິບັດໂຕໂດຍການລັງກຽດ ແລະ ການແບ່ງແຍກ, ເຊິ່ງເຮົາຕ້ອງເຂົ້າໃຈວ່າການຕິດເຊື້ອໄວຣັສຕັບອັກເສບ B ເປັນແບບໃດ, ຈຶ່ງມີການປ້ອງກັນທີ່ຖືກຕ້ອງ, ບໍ່ແມ່ນເອົາຄົນເຈັບຫັ້ນໄປແຍກປ່ຽວ, ຮູ້ສຶກວ່າມັນເກີດເປັນ ເອີ້ນວ່າເປັນຮອຍບາບສຳລັບຄົນໄຂ້. ເຮົາຮູ້ສຶກວ່າແບບນີ້ມັນເປັນພາບທີ່ບໍ່ງາມປານໃດ, ເນື່ອງໄວ້ວ່າຄົນໄຂ້ເປັນຄົນໄຂ້ຢູ່ແລ້ວ ຕ້ອງການກຳລັງໃຈ. ມື້ນີ້ພວກເຮົາມາເພື່ອໃຫ້ໄຂຄວາມກະຈ່າງແຈ້ງໃນສ່ວນນີ້ຫຼາຍກວ່າ. ຈາກການໄດ້ຮັບການປິ່ນປົວຄົນໄຂ້ເປັນສ່ວນໃຫຍ່, ຫຼາຍຄົນຮູ້ສຶກກັງວົນຖ້າຫາກວ່າເປັນພະຍາດຕັບ. ສິ່ງສຳຄັນກໍຄືເຮົາໄດ້ກວດກ່ອນ, ເຮົາຮູ້ກ່ອນ, ເຮົາໄດ້ປິ່ນປົວກ່ອນ ເພື່ອປ້ອງກັນທີ່ຈະເກີດ. ບໍ່ແມ່ນວ່າເຮົາເປັນແລ້ວ ເຮົາຈຶ່ງຊິມາການຮັກສາ. ເຮົາຄິດວ່ານະໂຍບາຍສຳຄັນຂອງກະຊວງສາທາລະນະສຸກຂອງເຮົາກໍຄືການປ້ອງກັນພະຍາດເປັນສິ່ງທີ່ສຳຄັນ. ດັ່ງນັ້ນ ພວກເຮົາເອງກະໃຫ້ຄວາມສຳຄັນກັບການປ້ອງກັນ. ເມື່ອເປັນພະຍາດແລ້ວ ກໍເຂົ້າມາຮັກສາໃນໄລຍະເລີ່ມຕົ້ນ ເພື່ອຈະບໍ່ໃຫ້ມັນກາຍເປັນພະຍາດທີ່ຮ້າຍແຮງ. ເຈົ້າ ສະບາຍດີເນາະ. ຂ້າພະເຈົ້າຊື່ ສີຫາມະໂນ ບັນນະວົງເນາະ ເປັນຜູ້ບໍລິຫານສູງສຸດຂອງບໍລິສັດວຽງທອງການຢາເນາະ. ຮູ້ສຶກເປັນກຽດເປັນຢ່າງຍິ່ງເນາະ ທີ່ໄດ້ເຂົ້າຮ່ວມເນາະໃນງານອັນສຳຄັນເນາະ ບໍ່ວ່າຈະເປັນເລື່ອງການແກ້ໄຂບັນຫາກ່ຽວກັບເລື່ອງຕັບອັກເສບເນາະ ແລະ ພວກເຮົາກໍໄດ້ຮັບກຽດເນາະ ຈາກທາງກະຊວງສາທາລະນະສຸກ ແລະ ກະທາງໂຮງໝໍເສດຖາທິລາດເນາະ ໄດ້ຮ່ວມມືກັບທາງໂຮງໝໍ ເພື່ອເຮັດແນວໃດເປັນການຕອບສະໜອງເນາະ ອຸປະກອນການແພດທີ່ທັນສະໄໝທີ່ສຸດໃນຕອນນີ້ທີ່ມີ ເພາະວ່າບັນຫາເລື່ອງຕັບອັກເສບນີ້ຢູ່ບ້ານເຮົາແມ່ນມີຫຼາຍເນາະ ຄືທາງທ່ານອຳນວຍການເພິ່ນໄດ້ລາຍງານໄປເມື່ອກີ້ນີ້. ເມື່ອບັນຫານີ້ມັນເກີດຂຶ້ນຢູ່ໃນປະເທດເຮົາແລ້ວ ຈະແກ້ໄຂຄືແນວໃດ ເພື່ອເຮັດໃຫ້ຜູ້ເຈັບຜູ້ປ່ວຍຫັ້ນນະ ໄດ້ຮັບການບໍລິການທີ່ວ່ອງໄວເນາະ ແລ້ວກະບໍ່ມີການຜ່າຕັດ ເພາະວ່າການຜ່າຕັດມັນມີຄວາມສ່ຽງເນາະ. ເພາະສະນັ້ນ ພວກເຮົາບໍລິສັດວຽງທອງການຢາຈຶ່ງໄດ້ຕັດສິນໃຈໃນການນຳເອົາເນາະ ເຄື່ອງໄຟໂບຣສແກນ ເຊິ່ງມັນເປັນເຄື່ອງສະແກນຊອກຫາ ອັນທີໜຶ່ງ ມີອາການໄຂມັນຫຸ້ມຕັບໃນລະດັບໃດ ເພື່ອປິ່ນປົວໃຫ້ທັນ. ອັນທີສອງ ຊອກຫາວ່າໂອກາດທີ່ຈະເປັນມະເຮັງຕັບ ຫຼືເອີ້ນວ່າພາສາລາວເຮົາເອີ້ນງ່າຍໆ ຕັບແຂງເນາະ ຢູ່ໃນລະດັບໃດ. ຖ້າເຮົາຮູ້ໄວ ຮູ້ກ່ອນ ເຮົາຈະສາມາດປິ່ນປົວບັນຫານັ້ນໃຫ້ກັບຄົນເຈັບໄດ້ທັນເວລາ, ຈະບໍ່ໃຫ້ຄົນເຈັບເຮົາກ້າວໄປເປັນ ເອີ້ນວ່າພະຍາດຕັບແຂງ ຫຼືເປັນມະເຮັງຕັບ. ອັນນີ້ມັນເປັນຄວາມສຳຄັນທີ່ສຸດ ແລະ ເປັນເທັກໂນໂລຊີອັນໃໝ່ທີ່ມີຢູ່ສະເພາະໂຮງໝໍເສດຖາທິລາດ ນະຕອນນີ້ແຫ່ງດຽວເທົ່ານັ້ນເນາະ. ແລະ ອີກເທື່ອໜຶ່ງຂໍຂອບໃຈທາງສື່ມວນຊົນເນາະ ທີ່ໄດ້ໃຫ້ກຽດກັບທາງພວກເຮົາໄດ້ມີໂອກາດໄດ້ໃຫ້ສຳພາດ ແລະ ກໍຢາກເຊີນຊວນບັນດາພໍ່ແມ່ພີ່ນ້ອງປະຊາຊົນເນາະ ມາຮັບການບໍລິການ ມາກວດຕັບຂອງພວກທ່ານ ວ່າທ່ານມີໄຂມັນຫຸ້ມຕັບບໍ່, ບັນຫາຕັບຈະເປັນຕັບແຂງມີບໍ່, ເພື່ອແກ້ໄຂກ່ອນທີ່ຈະເກີດບັນຫາຕັບແຂງ ແລະ ເປັນມະເຮັງຕັບ. ຂໍຂອບໃຈ. ເຊິ່ງມື້ນີ້ທາງໂຮງໝໍເສດຖາທິລາດ ຮ່ວມກັບບໍລິສັດວຽງທອງການຢາ ພວກເຮົາກໍແມ່ນຈັດສະເຫຼີມສະຫຼອງວັນຕັບອັກເສບໂລກປະຈຳປີ ທີ່ໂຮງໝໍເສດຖາທິລາດນີ້ ກໍເພື່ອສ້າງຄວາມສຳຄັນເນາະ ຄວາມຮູ້ຄວາມສາມາດໃຫ້ນັກວິຊາການ ແລະ ສ້າງຄວາມເຂົ້າໃຈໃຫ້ພໍ່ແມ່ປະຊາຊົນໄດ້ເຂົ້າໃຈເຖິງຄວາມຮຸນແຮງຂອງພະຍາດກ່ຽວກັບຕັບນີ້. ສະນັ້ນ ທາງທີມງານວິຊາການ ພວກເຮົາກໍແມ່ນໄດ້ສຸມໃສ່ທາງດ້ານວິຊາການ ເພື່ອຍົກລະດັບຄວາມຮູ້ຄວາມສາມາດໃຫ້ທັງບຸກຄະລາກອນທາງການແພດ ແລະ ພິເສດພວກເຮົາກໍໄດ້ນຳເອົາເຄື່ອງມືທີ່ວ່າທັນສະໄໝເນາະ ໂດຍສະເພາະແມ່ນເຄື່ອງໄຟໂບຣສແກນຕັບ ກໍເພື່ອມາກວດມາວິໄຈເນາະ. ເຊິ່ງເຄື່ອງດັ່ງກ່າວນີ້ກໍຈະເຮັດແທນໃຫ້ເຄື່ອງ ຫຼືວ່າເຕັກນິກເກົ່າທີ່ວ່າພວກເຮົາເຄີຍໃຊ້ມາຫຼາຍປີຫັ້ນ ໂດຍການທີ່ວ່າເຈາະເອົາເນື້ອຕັບໄປວິໄຈ. ແຕ່ປັດຈຸບັນນີ້ພວກເຮົາກໍສາມາດໃຊ້ເຄື່ອງໄຟໂບຣສແກນນີ້ກວດ ກໍໃຊ້ເວລາປະມານ 10 ນາທີນີ້ກໍສາມາດວິໄຈຜົນໄດ້. ໃນການກວດນີ້ກໍໃຫ້ເຮົາສາມາດຮູ້ວ່າສະພາບຂອງສຸຂະພາບຂອງຕັບເຮົາຫັ້ນ ອັນທີໜຶ່ງນີ້ເຮົາກໍສາມາດຮູ້ໄດ້ວ່າໄຂມັນເຮົາມີຈຳນວນເທົ່າໃດ ມີຕົວເລກອອກມາໃຫ້ພ້ອມເນາະ. ໂດຍສະເພາະແມ່ນໄຂມັນຢູ່ໃນຕັບຫັ້ນມີເທົ່າໃດ ພວກເຮົາຈະມີຫຼາຍຂັ້ນ ຈະຈັດລະດັບ ແລ້ວກໍສັ່ງໃຫ້ທາງວິຊາການໄດ້ຮູ້ວາງແຜນໃນການຈະປິ່ນປົວແນວໃດ. ອັນທີສອງມາກໍແມ່ນໄດ້ເບິ່ງວ່າເນື້ອຕັບເນາະ ຫຼືວ່າພັງຜືດຕັບຫັ້ນຢູ່ໃນຂັ້ນໃດ. ເຮົາຈະມີຫຼາຍຂັ້ນ ແລ້ວກໍສາມາດປະເມີນ ແລ້ວກໍໃຫ້ເປັນທິດທາງ ເປັນແນວທາງໃນການຈະສືບຕໍ່ຕິດຕາມປິ່ນປົວໃຫ້ຖືກຕ້ອງຕາມຫຼັກວິຊາການ ແລະ ສາມາດເຮັດໃຫ້ຄົນເຈັບມີສຸຂະພາບແຂງແຮງ. ສຳລັບພະຍາດຕັບອັກເສບນີ້ເນາະ ມັນກໍມີຢູ່ຫຼາຍຊະນິດເນາະ ໂດຍສະເພາະແມ່ນເຊື້ອໄວຣັສ A B C D E ເນາະ ປັດຈຸບັນນີ້ ແລະ ແມ່ນການຕິດກໍແມ່ນຕິດຈາກການທາງເລືອດເນາະ ທາງເພດສຳພັນ ແລະ ທາງແມ່ຫາລູກ ໂດຍສະເພາະແມ່ນເຊື້ອໄວຣັສອັກເສບຕັບ B ກັບ C ເນາະ ແລະ ນອກຈາກນັ້ນກໍແມ່ນສາມາດຕິດຕໍ່ທາງໃນອາຫານເນາະ ການສຳຜັດອີ່ຫຍັງຕ່າງໆນີ້. ສະນັ້ນ ວິທີປ້ອງກັນຮັກສາສຸຂະພາບ ອັນທີໜຶ່ງນີ້ແມ່ນພວກເຮົາກໍຕ້ອງໄດ້ຮັກສາສຸຂະພາບໂດຍຕົນເອງເນາະ ແລ້ວກໍດື່ມນ້ຳສະອາດ ກິນອາຫານສະອາດ ຖືກຫຼັກອະນາໄມ ອາຫານສຸກ ແລ້ວກໍໃຊ້ເຄື່ອງອຸປະກອນ ໃຊ້ບ່ວງ ໃຊ້ຊ້ອນກາງຫັ້ນແຫຼະເນາະ ເພື່ອປ້ອງກັນການແຜ່ຕິດເຊື້ອຫັ້ນ. ອັນສອງມາກໍແມ່ນການປ້ອງກັນເນາະ ຫຼີກລ່ຽງ ຕົວຢ່າງວ່າມີຄວາມສ່ຽງເນາະ ທາງເພດສຳພັນ ຫຼືວ່າທາງເລືອດຫຍັງຕ່າງໆ ອັນນີ້ເຮົາກໍຕ້ອງໄດ້ປ້ອງກັນຫັ້ນ ກໍເພື່ອບໍ່ໃຫ້ພະຍາດມາເຂົ້າເຖິງເຮົາ. ຖ້າວ່າຜູ້ທີ່ວ່າເປັນແລ້ວເນາະ ກວດພົບແລ້ວ ເຮົາກໍຕ້ອງໄດ້ເອົາໃຈໃສ່ມາຕິດຕາມນຳທີມງານແພດໝໍນຳພວກເຮົາເປັນປະຈຳ. ສຸດທ້າຍນີ້ກໍຢາກຝາກໃຫ້ພໍ່ແມ່ປະຊາຊົນເນາະ ທຸກຄົນໃຫ້ເອົາໃຈໃສ່ຮັກສາສຸຂະພາບຫັ້ນແຫຼະ. ເຮົາຈະຖ້າໃຫ້ມີອາການແລ້ວຈັ່ງມາກວດ ມັນກໍຈະຍາກ ບາງເທື່ອມັນຈະຊ້າໄປ. ສະນັ້ນເຮົາກໍຕ້ອງໄດ້ພະຍາຍາມມາກວດສຸຂະພາບປະຈຳປີບໍ ຫຼືວ່າມາປຶກສານຳແພດໝໍຫັ້ນເນາະ ເພື່ອຢາກຮູ້ວ່າສະພາບຮ່າງກາຍເຮົາເປັນແນວໃດ. ອັນນີ້ຖ້າເຮົາເຫັນແລ້ວ ເຮົາກໍຈະສາມາດປ້ອງກັນບໍ່ໃຫ້ມັນເກີດອາການສົນ ແລ້ວກໍສາມາດປິ່ນປົວ ແລະ ເຮັດໃຫ້ອາຍຸເຮົາຍືນຍາວຕໍ່ໄປໄດ້.